ກັບດອກຜັກຕິວໄປຊຸບກ່ອນພີ່ນ້ອງ. ເບິ່ງ ມັນຫາກາດອກພີ່ນ້ອງເອີຍ. ຝົນຕົກແລ້ວກະເລີ່ມດອກເດ້ພີ່ນ້ອງ. ນີ້ສວຍງາມຢູ່ ພຸ້ນ ເບິ່ງຫຼາຍໆໜຶ່ງ. ດຽວຂ້ອຍຊິເອົາໄປຊຸບໃສ່ອັນນັ້ນ ປາດຸກພີ່ນ້ອງ. ຜູ້ໃດແດ່ເຄີຍກິນ ດຽວຂ້ອຍຊິຊຸບໃຫ້ເບິ່ງ. ເກັບກ່ອນເດີພີ່ນ້ອງ ເກັບກ່ອນ. ໂຕນີ້ມັນບານຫຼາຍແລ້ວພີ່ນ້ອງ ມັນເລີ່ມຫຼົ່ນແລ້ວ. ດຽວໄປເກັບຕົ້ນໃໝ່. ເດ້ ແຖວນີ້ກໍມີພີ່ນ້ອງ ຫຼາຍໆ ມັນເປັນປ່າຜັກຕິວ ຜັກຕິວອ່ອນ ຜັກຕິວອ່ອນກະປົ່ງເດ້ພີ່ນ້ອງ. ດຽວຈັກໜ່ອຍເຫັດມັນອອກເດ້ນີ້. ໂອ້ຍ ພຸ້ນນະ. ປ້າ ແມງຈີນູນອອກແລ້ວຈັກພີ່ນ້ອງ. ດຽວພາມາຍ່ຽວແມງຈີນູນ ມັນອອກມາກິນອັນ ກິນໃບຕິວໄປ ເມືອ. ອັນນີ້ກໍເກັບມາແລ້ວລຽບຮ້ອຍພີ່ນ້ອງ. ດຽວຂ້ອຍຊິມາຊຸບໃສ່ປາດຸກພີ່ນ້ອງ ປາດຸກ ປາດຸກນາ ປາດຸກທຳມະຊາດເດ້ນີ້. ແລ້ວກະຜັກຫອມ ຫົວຂີງຂ້ອຍຈັກໄປທາງໃດ ດຽວຊິຫາຫົວຂີງ. ອັນນີ້ຄືໃນງາເດີພີ່ນ້ອງ ໃນງາກໍຊິເອົາມາຂົ້ວ ນີ້ ຂົ້ວແລ້ວກໍຊິມາຕຳໃສ່ຄົກ ແຊບເດີພີ່ນ້ອງເອີຍ. ມັນຊິມີລົດຊາດຫອມ ແລະກະມັນພີ່ນ້ອງ ແຕ່ວ່າການເຮັດກິນອາດຊິບໍ່ຄືກັນເນາະພີ່ນ້ອງ. ອັນນີ້ສຳລັບຂ້ອຍ ສູດຂອງຂ້ອຍເຮັດກິນ ອັນນີ້ກໍຊິມີຂອງໄວ້ແກ້ມເນາະພີ່ນ້ອງ ໄວ້ແກ້ມ ຂອງແກ້ມໝົດເທົ່ານີ້ແຫຼະ. ເບິ່ງ ຂ້ອຍຊິເອົາອັນປາໄປຕົ້ມກ່ອນເດີພີ່ນ້ອງ. ຫຼັງຈາກຕົ້ມປາແລ້ວ ແລ້ວກໍຊິມາຕົ້ມດອກອັນນີ້ ຕົ້ມແລ້ວ ແລ້ວກໍຊິມາຂົ້ວໃນງາ ໄປ. ບັດນີ້ກໍປິດແລ້ວລຽບຮ້ອຍແລ້ວພີ່ນ້ອງ ກໍຊິເອົາມາໃສ່ໝໍ້ ແລ້ວກໍຊິເອົາໄປລວກກ່ອນ ໄປລວກໃຫ້ມັນສຸກກ່ອນພີ່ນ້ອງ. ໃສ່ນ້ຳໜ້ອຍໜຶ່ງ ຂົ້ວໃນງາກ່ອນ. ລວກແລ້ວເລີຍເດີພີ່ນ້ອງ ເບິ່ງໜ້ອຍດຽວເດີ. ຫາຫົວຂີງກໍເມື່ອຍຫາແລ້ວມັນບໍ່ເຫັນ. ອັນນີ້ປາດຸກ ປາດຸກຕົ້ມສຸກແລ້ວ ເອົາຊີ້ນມັນອອກມາ. ອັນນີ້ໃນງາຂົ້ວຂ້ອຍ ຜັກຫອມມັນ ຂ້ອຍຊິມາຊຸບກ່ອນເດີ. ມັນຫຼາຍໂພດພີ່ນ້ອງ. ໂອ້ ຫາຫົວຂີງກໍບໍ່ເຫັນ ຈັກຢູ່ທີ່ໃດ. ເຜັດບໍ່ຈັກ. ຜັກຫອມ ປາດຸກອັນນີ້ ໃສ່ນ້ຳກ່ອນໜ້ອຍໜຶ່ງ. ໃນງາເດ້ ໃນງາເດ້. ເຂົ້າຂົ້ວໃສ່ ໃສ່ເຂົ້າຂົ້ວ. ຖົງກະຖົງຂາດ ອັນນີ້ເຫ່ຍໝົດເລີຍ. ເບິ່ງ ຜັກບົວ ນ້ຳປາແດກໃສ່ລົງໄປໃນນັ້ນ. ແລ້ວລຽບຮ້ອຍພີ່ນ້ອງ ມາກິນນຳຂ້ອຍບາດນີ້. ລົມວີວີພີ່ນ້ອງເອີຍ ເບິ່ງ ເຂົ້າໜຽວຄືເກົ່າ. ຫາຂີງບໍ່ເຈີພີ່ນ້ອງ ມັນຊິແຊບບໍ່? ເຂົ້າໜຽວມັນກໍເຢັນໝົດແລ້ວແຫຼະ. ໜຶ້ງແຕ່ເຊົ້າພຸ້ນຈົນຄ່ຳ. ເບິ່ງກ່ອນເດີ ເຂົ້າໜຽວກະ ມັນແຂງ ເຂົ້າຂ້ອຍນີ້ ໂອ້ຍ ແຂງອີ່ຫຼີ ແຂງອີ່ຫຼີເດີ. ຂອງແກ້ມກໍຊິມີອັນຫອມບົວ ດອກກະຈຽວ ບໍ່ໄດ້ລວກເດີພີ່ນ້ອງ ດອກກະຈຽວສົດໆ ຂ້ອຍບໍ່ມັກລວກ ກິນສົດໆ ແລ້ວມັນຈັ່ງແຊບ ແລ້ວກໍຫອມເປ ຫອມມັນນີ້ແຫຼະ ຫອມບົວອີ່ຫຍັງ ບໍ່ຈັກຊື່ມັນ ເປັນໃບ ມາ ຄຳແລກແຮງໝານ ພີ່ນ້ອງເອີຍ ແຊບຢູ່ເດ້ ແລ້ວກໍໄດ້ ມັນເປັນແບບສົ້ມໆ ຈັກໜ່ອຍ ຂ້ອຍລົງຄລິບໄປມື້ວານນີ້ ພີ່ນ້ອງເພິ່ນຖາມມາວ່າ ກ້າກິນຈັ່ງໃດ ເພິ່ນວ່າ ຄືໂຕຂຽນຂາດ ໂຕອຶ່ງນະ ຕົ້ມອຶ່ງ ກໍມັນແຊບພີ່ນ້ອງເອີຍ ບ້ານຂ້ອຍມັນກໍກິນໝົດນັ້ນລະ ອຶ່ງ ຜູ້ໃດຊິບໍ່ກິນພີ່ນ້ອງ. ແຊບ ອັນ ເພິ່ນວ່າຢາກໃຫ້ອະທິບາຍນະ ລົດຊາດຂອງອຶ່ງ ມັນແຊບແບບອັນ ມັນແຊບຈັ່ງໃດນະ? ບໍ່ຈັກຊິເວົ້າແລ້ວເນາະພີ່ນ້ອງເອີຍ ອຶ່ງກະ ມັນກະ ຄັນຊິເວົ້າແລ້ວມັນກະບໍ່ຄືແນວອື່ນນະພີ່ນ້ອງ ມັນກະແຊບສະເພາະໂຕຂອງມັນເອງນະ. ປາດຸກນາ ຝົນຕົກມານະ ໄປລັກປາໄດ້ສອງໂຕ ກະແຊບຢູ່ເດ້ພີ່ນ້ອງ ສຳລັບອຶ່ງກໍໄດ້ ແຕ່ວ່າປະເທດຂ້ອຍ ຂ້ອຍວ່າໝົດປະເທດແຫຼະກິນ ອັນປະເທດໄທນັ້ນ ຜູ້ເພິ່ນບໍ່ກິນກໍບໍ່ກິນ. ປະເທດຂ້ອຍນະມັນໜ້ອຍໂພດ ລາຄາກໍແພງ. ນີ້ລະຄືວ່າ ຊິໄດ້ກິນງ່າຍໆບໍ່ພີ່ນ້ອງເອີຍ ອຶ່ງກໍໄດ້ ຖ້າຝົນບໍ່ຕົກ. ມັນຂາດຫົວຂີງພີ່ນ້ອງ ຖ້າຜູ້ໃດເຮັດ ຢ່າລືມເດີ ເອົາຫົວຂີງໄປໃສ່ ເຜົາໄຟກ່ອນນະ ໄປໃສ່ມັນຫອມ. ຂອງແກ້ມກໍບໍ່ຄົບພີ່ນ້ອງ ທີແລກວ່າຊິເອົາອັນຂ່າອ່ອນມາຕົ້ມ ພ້າວແດ່ ຫຼາຍວຽກ ມັນຄ່ຳກ່ອນ ໜຶ້ງເຂົ້າກ່ອນ ເຂົ້າໜຶ້ງແຕ່ເຊົ້າ ມັນແຫ້ງ. ດອກຜັກຕິວນີ້ກໍບໍ່ໄດ້ກິນໄດ້ງ່າຍເດີພີ່ນ້ອງເອີຍ ປີລະເທື່ອ ຝົນບໍ່ຕົກມັນກໍບໍ່ມີບ້ານຂ້ອຍ ຫາກະຕົກສອງສາມມື້ນີ້ ບ້ານເພິ່ນໄດ້ກິນແຕ່ດົນແລ້ວ ບ້ານຂ້ອຍບໍ່ມີຫຍັງເຮັດ ຍັງບໍ່ໄດ້ກິນ. ຊື້ຜັກຫອມນີ້ກໍໄດ້ ບໍ່ແມ່ນວ່າປູກເອງເບິ່ງ ເປັນຈັ່ງໃດໝົດແລ້ວພີ່ນ້ອງ. ເຈົ້າເພິ່ນເກັບໄດ້ຈັກມື້ແລ້ວ ລົມວີໆ ບໍ່ທັນໄດ້ກ້າເດ້ພີ່ນ້ອງເອີຍ. ຝົນຕົກເທື່ອດຽວ ຂ້າງແຕງບໍ່ທັນເຮັດແລ້ວຊ້ຳ. ສົ້ມຈັກໜ່ອຍ ບໍ່ຕ້ອງໃສ່ສົ້ມກໍໄດ້ພີ່ນ້ອງ ມັນຈະມີອັນລົດຊາດສົ້ມ ມັນມີໃບອ່ອນແດ່. ມັນແຂງ. ໄກ່ນ້ອຍຢາກກິນເມຍ. ບໍ່ມີອັນໝາກອັນນັ້ນພີ່ນ້ອງ ໝາກສະໄລ ໝາກມະລະນະ ອັນບໍ່ທັນໄດ້ເກີດ ມາກິນກັບເຂົ້າກັນຄັກ. ມີພີ່ນ້ອງເພິ່ນຂໍມາວ່າ ຢາກໃຫ້ຂ້ອຍກິນອັນນັ້ນນະ ຈຸຕັບ ກິນບໍ່ໄດ້ເດີພີ່ນ້ອງເອີຍ. ອີກຢ່າງກໍບໍ່ມີເງິນຊື້. ກິນໄດ້ແຕ່ຂອງທຳມະຊາດນີ້ແຫຼະ ຫາກິນເອງ. ອັນນີ້ປູກເອງຢູ່ ຫອມບົວ. ອັນຫົວມັນບໍ່ໃຫຍ່ນະພີ່ນ້ອງ ຫົວມັນນ້ອຍໆ. ມີຮອດໄກ່ປ່າເດີ ໄກ່ປ່າໄດ້ຂັນນະ. ພີ່ນ້ອງ ອັນເພິ່ນຖາມຊື້ນົກເຂົາ ໄດ້ຍິນສຽງນົກເຂົາຂ້ອຍຂັນ ບໍ່ໄດ້ຂາຍເດີພີ່ນ້ອງ ນົກເຂົາໂຕດຽວ. ມື້ນີ້ມັນບໍ່ຂັນ ມັນລົ້ມບໍ່ ມັນເປັນຈັ່ງໃດມັນບໍ່ຂັນ? ມື້ແຕ່ເກົ່າເວລາຂ້ອຍຖ່າຍຄລິບມັນຂັນດີໆ. ໄກ່ປ່າກໍມີ ຂ້ອຍເອົາມາປະສົມ ປະສົມໄກ່ບ້ານ ໄດ້ລູກມັນໃຫຍ່ເຕີບເດ້ພີ່ນ້ອງ. ລູກໄກ່ປ່າມັນຕ່າງກັນກັບລູກໄກ່ບ້ານ ລູກໄກ່ບ້ານເດ້ ເບາະໄວໆ. ເອົາມາປະສົມກັບໄກ່ບ້ານ ໄຂ່ພ້ອມກັນກັບໄກ່ບ້ານທຳມະດາ ແຕ່ໄກ່ອັນນີ້ບອກກ່ອນ ຄັນໃສ່ປາດຸກພັນແຮ່ງແຊບເດ້ພີ່ນ້ອງ ເພາະວ່າມັນມັນ. ປາດຸກນາກໍມັນຢູ່ ມັນໄຂ່ຊ່ວງ ມັນກໍບໍ່ຄ່ອຍມັນປານໃດນະພີ່ນ້ອງ. ໄວ້ກິນໃຫ້ໝົດກໍບໍ່ໝົດ. ຄຳສຸດທ້າຍ. ແຊບແຮງຢູ່ພີ່ນ້ອງ ຜູ້ໃດບໍ່ທັນເຮັດກິນກະໄປລອງເຮັດກິນເບິ່ງເດີ. ຢ່າລືມໃສ່ອັນນີ້ໃນງາ ເພາະມັນຊິເປັນລົດຊາດຫອມໆ ແລ້ວກະຫົວຂີງ.